ຄລິບນີ້ກໍຂໍກ່າວຄຳວ່າສະບາຍດີ FC ຂອງຊ່າງໄຊໝົດທຸກໆທ່ານ ທົ່ວທຸກພາກຂອງປະເທດລາວຂອງພວກເຮົາ. ເອົາ ກໍຄືເກົ່າຄືເດີມ ເມື່ອພົບພໍ້ກັບຊ່າງໄຊ ກໍຈະໄດ້ມາລາຍງານສະພາບອາກາດ ໃຫ້ກັບພໍ່ແມ່ພີ່ນ້ອງຂອງພວກເຮົາໄດ້ຮັບຮູ້ຮັບຊາບນຳກັນ. ນັບຕັ້ງແຕ່ວັນທີ 5 ເດືອນ 5 ປີ 2025 ພີ່ນ້ອງ ຫາວັນທີ 18 ເດືອນ 5 ປີ 2025 ວ່າສະພາບອາກາດຈະມີລາຍລະອຽດແນວໃດ, ມີທ່າອ່ຽງແນວໃດ, ແນວໂນ້ມແນວໃດ, ຝົນຊິຕົກເຂດໃດ, ບໍ່ຕົກເຂດໃດ, ຕົກຮອດວັນທີເທົ່າໃດ, ມາເບິ່ງນຳກັນລາຍລະອຽດພີ່ນ້ອງ, ເອົາຍາວໆ ເພື່ອໃຫ້ຖືກໃຈກັບຜູ້ທີ່ຢາກຈະຫວ່ານເຂົ້າຫວ່ານນ້ຳເນາະ. ປູກເຂົ້າເຮັດນາຫວ່ານ ຫຼືວ່າຕົກກອກຕົກກ້າເນາະ. ເອົາ ມາເບິ່ງນຳກັນພີ່ນ້ອງ, ເອົາໃຈຄົນເຮັດນາໂດຍສະເພາະຄລິບນີ້ເນາະ ວ່າຝົນຊິຕົກໃຫ້ຕາມທີ່ຄິດຫຼືບໍ່ເນາະ. ເຮົາຫວ່ານເຂົ້າລົງໄປແລ້ວ ເຂົ້າເຮົາຊິອອກບໍ່ ຫຼືແນວໃດ, ຢູ່ພາກໃດແດ່ມັນຊິຕົກເນາະ. ມາເບິ່ງນຳກັນ ເລີ່ມທີ່ວັນທີ 5 ພີ່ນ້ອງ. ເປີດມາວັນທີ 5 ຊ່ວງເຊົ້າໆ ກໍຈະບໍ່ທັນຄ່ອຍມີຝົນເນາະພີ່ນ້ອງ. ເຊົ້າໆມາກໍຈະບໍ່ຄ່ອຍມີຝົນ, ອຸນຫະພູມສະເລ່ຍ 32 ອົງສາ. ຊ່ວງບ່າຍໆມາເລີ່ມມີຝົນແລ້ວເນາະພີ່ນ້ອງ, ນັບຕັ້ງແຕ່ພຸ້ນແຫຼະ ອັດຕະປືຂຶ້ນມາຮອດແຖວໆສະຫວັນນະເຂດເນາະ. ມີກຸ່ມຝົນແຕ່ກໍບໍ່ແຮງປານໃດເນາະພີ່ນ້ອງ. ເປີດມາວັນທີ 6 ບາດນີ້ ວັນທີ 6 ຊ່ວງເຊົ້າໆ ກໍຍັງຈະບໍ່ຄ່ອຍມີຝົນເນາະພີ່ນ້ອງ ວັນທີ 6. ສ່ວນບ່າຍໆມາກໍຝົນກໍຈະຮອດພຸ້ນແຫຼະ ແຖວໆບໍລິຄຳໄຊອາດຈະຕົກໄດ້ເນາະ. ເອົາ ມາຕໍ່ກັນທີ່ວັນທີ 7 ພີ່ນ້ອງ. ບາດນີ້ຝົນນີ້ສ່ວນຫຼາຍມັກຈະຕົກຕັ້ງແຕ່ບໍລິຄຳໄຊລົງມາຫາພາກໃຕ້ພີ່ນ້ອງ, ໃຕ້ສຸດຄືອັດຕະປື. ວັນທີ 7 ຊ່ວງເຊົ້າໆບໍ່ຄ່ອຍມີຝົນພີ່ນ້ອງ, ບ່າຍໆມາກໍຈະເລີ່ມມີຝົນຕົກເປັນບໍລິເວນກວ້າງ ຂຶ້ນໄປຮອດເກືອບຫຼວງພະບາງ. ສ່ວນເນັ້ນໜັກສະຫວັນນະເຂດຮອດພາກໃຕ້ ຝົນໜັກເນາະພີ່ນ້ອງ ວັນທີ 7 ເນາະພີ່ນ້ອງ. ວັນທີ 7 ໃຜຢາກຫວ່ານເຂົ້າກໍຫວ່ານເດີພີ່ນ້ອງເດີ. ສະຫວັນນະເຂດລົງໄປຮອດແຖວໆອັດຕະປືເນາະ ຝົນແຮງ. ວັນທີ 7 ທີ 8 ບໍ່ຄ່ອຍມີຝົນພີ່ນ້ອງ, ໃຜຢາກຈັດງານຈັດໄດ້ວັນທີ 8 ບໍ່ຄ່ອຍມີຝົນ, ຝົນແປະໆບາງໆເນາະ. ສ່ວນວ່າວັນທີ 9 ພີ່ນ້ອງ, ວັນທີ 9 ຝົນກໍຈະເລີ່ມມາຕົກໜັກອີກພີ່ນ້ອງ. ວັນທີ 9 ນະ ເບິ່ງໄປນຳກັນ, ຊ່ວງເຊົ້າໆບໍ່ຄ່ອຍມີຝົນ. ຝົນສ່ວນໃຫຍ່ຈະຕົກຊ່ວງບ່າຍຫາຕອນແລງເນາະພີ່ນ້ອງເນາະ. ທີ 9 ນີ້ຝົນແຮງເນາະພີ່ນ້ອງ, ເນັ້ນໜັກຢູ່ທີ່ບໍລິຄຳໄຊ ແລ້ວກະວຽງຈັນ ແລ້ວກະຄຳມ່ວນເນາະ, ແຮງວັນທີ 9 ເນາະພີ່ນ້ອງ, ຕົກໜັກເລີຍເນາະວັນທີ 9 ນະ. ມາວັນທີ 10 ຊ່ວງເຊົ້າກໍບໍ່ຄ່ອຍມີຝົນພີ່ນ້ອງ, ຊ່ວງບ່າຍມາຫາແລງນີ້ ຝົນນີ້ເກືອບທົ່ວທຸກພາກຂອງປະເທດລາວເນາະ, ທຸກພາກເລີຍແຫຼະພີ່ນ້ອງນີ້ ແຮງພ້ອມນີ້ເນາະ ວັນທີ 10. ວັນທີ 11 ຕໍ່ເຂົ້າມານີ້ກະ ຝົນນີ້ກະມັນຕໍ່ເນື່ອງກັນມາຕັ້ງແຕ່ວັນທີ 10 ພຸ້ນແຫຼະພີ່ນ້ອງ. ມັນຢາກມືດໆຄຶ້ມໆ ເຢັນໆ ອາກາດເຢັນໆ ພີ່ນ້ອງ, ອາດຈະລິນມາຕັ້ງແຕ່ວັນທີ 10 ກໍເປັນໄດ້ເນາະພີ່ນ້ອງ. 12 ພີ່ນ້ອງ 12 ບັດນີ້ເບິ່ງ 12 ນີ້ຝົນຕົກຢູ່ທາງຜົ້ງສາລີເນາະພີ່ນ້ອງ 12 ແລ້ວກະທົ່ວທຸກພາກຂອງປະເທດລາວ ອາດຈະມີເມກມືດຄຶ້ມ ຝົນຝອຍໆໄດ້ເນາະພີ່ນ້ອງ, ຕົວນີ້ຝົນຝອຍໆໄດ້ເນາະ. ບາງບ່ອນກໍຊິແຮງແດ່ເນາະ, ເຂດໃດເຫຼືອງໆນະແຮງພີ່ນ້ອງ. ພຸ້ນແຫຼະ ຄຳມ່ວນລົງມາຫາອັດຕະປືນີ້ແຮງເນາະ ວັນທີ 12 13 13 ນີ້ກໍບໍ່ຄ່ອຍແຮງປານໃດ ຝົນບໍ່ຄ່ອຍແຮງປານໃດເນາະ. ມີໂອກາດຕົກທົ່ວທຸກພາກ ແຕ່ວ່າເປັນບາງພື້ນທີ່ຫັ້ນນະ, ມັນກໍບໍ່ຕົກທົ່ວບ້ານທົ່ວເມືອງດອກເນາະ, ເປັນບາງພື້ນທີ່ ແຕ່ວ່າມີໂອກາດທຸກພາກຂອງປະເທດລາວຂອງພວກເຮົາເນາະ. ວັນທີ 14 ນີ້ກໍຄືກັນ ທົ່ວທຸກພາກມີຝົນໄດ້ ແຕ່ວ່າບໍ່ແຮງປານໃດພີ່ນ້ອງ. 14 15 15 ຝົນກໍຈະຄ່ອຍລົດລົງໄປເລື້ອຍພີ່ນ້ອງ. 15 ນີ້ ຖ້າແຮງກໍເປັນກາງຄືນພີ່ນ້ອງ, 15 ເປັນກາງຄືນແຮງ, ນັບຕັ້ງແຕ່ແຖວໆວຽງຈັນລົງມາເນາະ ຫາພາກໃຕ້ຂອງປະເທດລາວພວກເຮົາ, ໃຕ້ສຸດອັດຕະປືພຸ້ນນະ. 16 16 ນີ້ບໍ່ຄ່ອຍມີຝົນປານໃດພີ່ນ້ອງ 16 17 ມາ 17 ນີ້ກໍຊິບາງໆແລ້ວຝົນພີ່ນ້ອງ, ຈະຕົກແຕ່ຢູ່ປະເທດໄທເນາະ, ລາວເຮົາບາງໆແລ້ວພີ່ນ້ອງ. 17 18 18 ກໍບໍ່ຄ່ອຍມີຝົນພີ່ນ້ອງ, ບໍ່ຄ່ອຍມີຝົນລະ 18. ເອົາ ສະຫຼຸບເນາະພີ່ນ້ອງ ສະຫຼຸບບາດນີ້ ນັບຕັ້ງແຕ່ວັນທີ 5 ຫາວັນທີ 7 ມີໂອກາດຝົນຕົກໃນລະດັບປານກາງ ນັບຕັ້ງແຕ່ນະຄອນຫຼວງວຽງຈັນລົງມາຫາພາກໃຕ້ຂອງປະເທດລາວ ຄືອັດຕະປືເນາະ. ແລ້ວກະວັນທີ 9 ຫາ 16 ເນາະພີ່ນ້ອງ 9 ຫາ 16 ຝົນໜັກເກືອບທົ່ວທຸກພາກຂອງປະເທດລາວເນາະ. ຢ່າງໜ້ອຍໜຶ່ງ ກະວ່າທົ່ວທຸກພາກກໍໄດ້ເນາະ ແຕ່ວ່າພາກເໜືອອາດຈະໜ້ອຍແດ່ເນາະ ສ່ວນໃຫຍ່ເປັນພາກກາງກັບພາກໃຕ້ ຝົນມັກຈະຕົກແຮງເນາະພີ່ນ້ອງ. ກະລາຍລະອຽດຄືເວົ້າຜ່ານມາແຫຼະເນາະ ວັນທີ 10 11 ນີ້ຝົນຈະແຮງເນາະພີ່ນ້ອງ 10 11 12 ນີ້ເນາະ. ເນັ້ນໜັກກໍຄືວ່າ ເອົາສະຫຼຸບຫຍໍ້ໆ ຄືວ່າວັນທີ 9 ຫາ 12 ນີ້ ຝົນຈະໜັກເນາະພີ່ນ້ອງ ຕຽມຮັບໄມ້ຮັບມື ລາຍລະອຽດຄືໃນຄລິບນັ້ນແຫຼະພີ່ນ້ອງ ເບິ່ງຜ່ານມາ ຊ່າງໄຊກໍບໍ່ຈື່ປານໃດເນາະ ວ່າວັນໃດແດ່ມີຝົນໜັກ ຝົນບໍ່ໜັກເນາະ ກະຕາມນັ້ນເດີພີ່ນ້ອງເດີ. ເອົາ ໃຜເຂົ້າມາເບິ່ງແລ້ວກໍຢ່າລືມກົດໄລກົດແຊໃຫ້ກັນເດີພີ່ນ້ອງເດີ.